ໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ມົງຄຸນຊີວິດ ຂໍ້ທີສາມ ປູຊາ ຈະ ປູຊະນີຍານັງ ການບູຊາຕໍ່ບຸກຄົນທີ່ຄວນບູຊາ. ຕົ້ນໄມ້ເມື່ອຍັງນ້ອຍເປັນຕົ້ນກ້າຢູ່ ຈຳເປັນຕ້ອງມີຫຼັກຄ້ຳປະຄອງໄວ້ ປ້ອງກັນບໍ່ໃຫ້ລົ້ມຮາກຂາດຕາຍເສຍກ່ອນ. ສັນໃດ ຜູ້ທີ່ຫວັງຄວາມຈະເລີນກ້າວໜ້າ ກໍຈຳເປັນຕ້ອງບູຊາບຸກຄົນທີ່ຄວນບູຊາໄວ້ເປັນຕົວຢ່າງໃນການດຳເນີນຊີວິດ ທີ່ຖືເປັນຫຼັກໃຈປ້ອງກັນຄວາມເຫັນຜິດ ແລະ ອະກຸສົນກຳຕ່າງໆ ບໍ່ໃຫ້ຍ້ອນກັບກຳເລີບຂຶ້ນມາອີກ. ສະນັ້ນ ເພາະເຫດນັ້ນ ຂໍໃຫ້ທຸກທ່ານຍາດໂຍມທັງຫຼາຍ ຈົ່ງຮູ້ຈັກຖືເອົາຄົນດີ ຄົນເກັ່ງ ມີສິນທຳ ມາເປັນແບບຢ່າງໃນການດຳເນີນຊີວິດ ເພື່ອຄວາມເປັນມົງຄຸນອັນສູງສຸດໃນຊີວິດ. ຈະເລີນພອນ.